ລູກຄ້າເຄີຍສົງໄສຫຼືບໍ່ວ່າແອຂະໜາດສ່ຳກັນ BTU ສ່ຳກັນ ແຕ່ໜ່ວຍໃຫຍ່ ແລະ ໜ່ວຍນ້ອຍ ໂຕໃດເຮັດຄວາມເຢັນໄດ້ດີກວ່າ? ຄລິບນີ້ພີ່ໆມີຄຳຕອບ. ວິທີຄິດໄລ່ກັນງ່າຍໆເນາະ ວ່າມັນເຮັດຄວາມເຢັນໄດ້ດີກວ່າບໍ່ ຫຼືວ່າໂຕນ້ອຍເຮັດຄວາມເຢັນໄດ້ດີກວ່າ. ມາເບິ່ງສະເປັກຄ່າວໆນຳກັນເລີຍ. ມື້ນີ້ພີ່ໆມາກັບແບຣນ Mitsubishi Heavy Duty ເປັນເກຣດອຸດສາຫະກຳເດີ້. ຄຳວ່າອຸດສາຫະກຳນີ້ ເຮົາເນັ້ນໃຊ້ງານແບບຍາວໆ ຫຼາຍຊົ່ວໂມງຕໍ່ເນື່ອງກັນຢູ່ແລ້ວເນາະ. ຄຳວ່າ Industry ກັບຈຳພວກ Home Use ແຕກຕ່າງກັນແນ່ນອນເລີຍ. ມື້ນີ້ຄືພີ່ໆໄດ້ແນະນຳໄປກ່ອນໜ້າ ກໍຄືແບຣນ Mitsubishi Heavy Duty ແບຣນແທ້ ເຄື່ອງສູນໄທ ມາດຕະຖານຍີ່ປຸ່ນ. ມື້ນີ້ພີ່ຈະແກະກ່ອງໃຫ້ເບິ່ງທັງໝົດເລີຍ ໄສ້ໃນມັນເປັນຈັ່ງໃດ ວັດສະດຸດີບໍ່ດີ ເຮົາກໍຕ້ອງເບິ່ງນຳກັນໃນຄລິບນີ້ກັນເລີຍເນາະ. ສຳລັບມື້ນີ້ພີ່ໆກໍມາກັບອ້າຍບຸນຍົງເນາະ. ເຈົ້າ. ຊ່ຽວຊານທາງດ້ານເຄື່ອງປັບອາກາດແບຣນ Mitsubishi ເພິ່ນເປັນຕົວແທນຈຳໜ່າຍ ຫຼືວ່າເປັນສູນເຊີວິດ Mitsubishi ເຈົ້າ Heavy Duty ຢູ່ປະເທດລາວ. ດຽວເຮົາຈະມາໃຫ້ຂໍ້ມູນກ່ຽວກັບລະຫວ່າງ Mitsubishi Heavy Duty Inverter ແລະ Fixed Speed. ດຽວເຮົາຈະມາແກະກ່ອງເບິ່ງນຳກັນເລີຍເນາະ. ມື້ນີ້ຊິແກະໝົດເລີຍເດ້ ໄສ້ໃນເປັນຈັ່ງໃດ ຕ້ອງໃຫ້ລູກຄ້າໄດ້ເບິ່ງນຳກັນເລີຍເດ້. ເຈົ້າ. ແລ້ວກໍເຮົາຈະມາເບິ່ງວ່າທາງໃນເພິ່ນເຮັດແບບໃດ ຫຼືວ່າມີການຮັບປະກັນຫຼັງການຂາຍຈັ່ງໃດແດ່. ມາເລີ່ມຈາກໂຕນີ້ ລະບົບທຳມະດາກ່ອນ ກໍຄືໂຕເຄື່ອງໃຫຍ່ກວ່າ ລະບົບອິນເວີເຕີຄວາມແຮງສ່ຳກັນ ແຕ່ວ່ານ້ອຍກວ່າ. ມາແກະກ່ອງກັນເລີຍອ້າຍ. ແລະ ຫຼັງຈາກອັນບັອກກັນເຂົ້າມາ ຈຸດສັງເກດງ່າຍໆເລີຍທີ່ລູກຄ້າຈະຮູ້ວ່າລະບົບອິນເວີເຕີ ຫຼືລະບົບທຳມະດາ ສັງເກດງ່າຍໆຄືໂຕນີ້ ລະບົບທຳມະດານີ້ ໃຫ້ສັງເກດເບິ່ງໜ້າຕາມັນຈັ່ງຊີ້ກ່ອນ ໜ້າຕາມັນຈະເປັນແບບໂຄ້ງໆເບົາຈັ່ງຊີ້ເນາະ. ແລ້ວກໍລະບົບອິນເວີເຕີເປັນຈັ່ງໃດບຸນຍົງ? ນີ້ ດີໄຊກໍເປັນໜ້າຫຼຽມໆ ງາມໆນີ້. ໜ້າຫຼຽມ ໜ້າຫຼຽມກັບໜ້າມົນ ມັນໃຜຈະຫຼໍ່ກວ່າກັນ? ໃນທ້າຍຄລິບມີຄຳຕອບເດີ້. ທຸກໂຕກໍຄືມາດຕະຖານຂອງ Heavy Duty ຈະເປັນເກຣດອຸດສາຫະກຳໝົດເລີຍເນາະ. ອັນນີ້ສະເພາະໂຕທຳມະດາ ນີ້ມັນຈະອອກໂຊແຜງຈະເປັນຂາວໆຊີ້ ສ່ວນລະບົບອິນເວີເຕີມັນຈະ ເປັນ ເຄືອບສານ ເຄືອບສານ Blue Fin ໂຕນີ້ ອອກໂທນສີຟ້າ. ເຈົ້າ. ແລ້ວຫຼາຍໆທ່ານອາດຈະເຫັນຫຼາຍໆຢ່າງ ຫຼາຍໆແບຣນເນາະ ເປັນສີທອງກໍມີເດ້ ໂທນຟິມກໍຄ້າຍໆຄືກັນເນາະ. ມັນ ໂຕນີ້ເຄືອບມາເພື່ອຫຍັງ? ເພື່ອທົນຕໍ່ສະພາບອາກາດ ທົນຕໍ່ການກັດກ່ອນ ເຮັດໃຫ້ທໍ່ມັນບໍ່ຮົ່ວຊຶມໄວເນາະ. ແລ້ວກໍແຜງໂຕນີ້ ແຜງຮ້ອນໂຕນີ້ມັນຈະເຮັດໃຫ້ຝຸ່ນຈັບເກາະໄດ້ຍາກ ຈັບເກາະໄດ້ຍາກ ແມ່ນ. ອັນນີ້ມັນກໍຈະຍືດອາຍຸການໃຊ້ງານຂຶ້ນໄປຕື່ມ ການໃຊ້ງານຄອຍທອງແດງໄດ້ອາຍຸຍາວນານຂຶ້ນຕື່ມ. ເອົາ ເລີ່ມມ້າງແຜງຮ້ອນແລ້ວບັດນີ້ ເຮົາຊິເລີ່ມມ້າງກັນເລີຍເດີ້ ລະຫວ່າງອິນເວີເຕີກັບທຳມະດານີ້. ມາເບິ່ງທາງດ້ານໃນນຳກັນບັດນີ້ ທາງໃນນຳກັນນີ້. ສຳລັບໂຕພີ່ໆຈັບນີ້ຈະເປັນໂຕລະບົບທຳມະດາເດີ້ ແລະທີ່ລູກຄ້າເຫັນງ່າຍໆກັນເລີຍ ລະບົບທຳມະດານີ້ຈະເປັນພື້ນທີ່ໂລ່ງໆຈັ່ງຊີ້ເລີຍເນາະ ບຸນຍົງເນາະ. ແລ້ວກໍໂຕລະບົບອິນເວີເຕີມັນຈະມີກ່ອງໂຕນີ້ ຄືເປັນແຜ່ນບອດຄວບຄຸມ. ສຳລັບແຜ່ນບອດໂຕນີ້ນະ ເພິ່ນກໍກາຣັນຕີໃຫ້ເລີຍເດ້ 5 ປີເລີຍເດ້. ກໍລະນີທີ່ມີມົດ ມີຂີ້ກ້ຽມຫຍັງເຂົ້າມາຢູ່ໃນນີ້ ເພິ່ນເຄມໃຫ້ໃໝ່ເລີຍ. ປັດໄຈພາຍນອກແຫຼະໂຕນີ້ ແຕ່ວ່າເພິ່ນເຮັດມາເພື່ອປ້ອງກັນບໍ່ໃຫ້ມົດແມງໄມ້ເຂົ້າຢູ່ລະ. ໂຕນີ້ກາຣັນຕີເລີຍ ເຄມອາໄຫຼ່ຟຣີ ໃຫ້ງານຟຣີອີກ. ແລ້ວເຮົາຊິຮູ້ຈັ່ງໃດວ່າມັນເຮັດຄວາມເຢັນໄດ້ດີກວ່າ? ເຮົາສາມາດເບິ່ງທາງແຜ່ນເທດຂ້າງໆນີ້ ທີ່ພີ່ໆວ່າມາດຕະຖານດຽວກັນທົ່ວໂລກເລີຍເນາະ ໃຊ້ສູດດຽວກັນນີ້ ຄິດໄລ່ ເຖິງວ່າໂຕນ້ອຍ ແຕ່ນີ້ໃຫ້ລູກຄ້າສັງເກດເບິ່ງ ມັນມີແຜງຮ້ອນ ຄືໂຕນີ້ມັນຈະມີທໍ່ທອງແດງ ຄືເປັນແຜງສອງຊັ້ນ ຄືໂຕດ້ານນີ້ທີ່ອັນພີ່ໆຂຶ້ນໜ້າຈໍນີ້ໃຫ້ເລີຍ ໃຫ້ສັງເກດເບິ່ງຈຸດນີ້ນຳ ແລະສຳຄັນເລີຍໃຫ້ເບິ່ງອັດຕາກິນໄຟຢູ່ໂຕນີ້ Capacity Cooling ໂຕນີ້ເລີຍ ໂຕນີ້ມັນຄື 3,600 ວັດເນາະ ມັນສາມາດເຮັດຄວາມເຢັນໄດ້. ລູກຄ້າມາຄູນກັນເລີຍ ເລດອັດຕາມາດຕະຖານເລີຍ 3412 ໂຕນີ້ມາຄູນເລີຍ ຄູນ 3,600 ວັດ ມັນຈະຖືກຢູ່ 12,283 BTU ໂຕນີ້ຄືເຕັມ BTU ກັນເລີຍ. ນີ້ ແລ້ວກໍມາເບິ່ງ 12,000 BTU ຄືກັນເດ້ ເຂົາເຈົ້າກາຣັນຕີໃຫ້. ໃຫ້ລູກຄ້າມາສັງເກດຄືກັນນີ້ ນີ້ Capacity Cooling ຄືໂຕນີ້ຄ່າດຽວກັນເລີຍ 3,600 ວັດ ມັນເຮັດຄວາມເຢັນໄດ້ສ່ຳກັນ ແຕ່ລະບົບອິນເວີເຕີມັນຈະເຮັດມາກະທັດຮັດນ້ອຍກວ່າ ແຕ່ວ່າອັດຕາກິນໄຟນີ້ແມ່ນປະຢັດກວ່າ. ຄືໂຕນີ້ລະບົບອິນເວີເຕີກິນໄຟຕໍ່ປີພຽງແຕ່ 10,000 ກວ່າບາດ. ສັງເກດເບິ່ງຈຸດສະຫຼາກເບີ 5 ໂຕນີ້ໄດ້ເລີຍ ເຮົາສາມາດສັງເກດຢູ່ໂຕນີ້ເລີຍ. ໂຕນີ້ຄືເບີ 5 ຂອງແທ້ເດີ ບໍ່ແມ່ນເບີ 5 ແບບຕິດກາທົ່ວໄປເນາະ ເປັນສະເພາະລຸ້ນນີ້ ແລະ ໂມເດວນີ້ເທົ່ານັ້ນເດີ. ໂຕນີ້ແມ່ນ 10,499 ບາດຕໍ່ປີ. ໂຕນີ້ເປັນລະບົບອິນເວີເຕີ ສ່ວນລະບົບທຳມະດາມັນຈະແຕກຕ່າງກັນຫຼາຍສ່ຳໃດ ໃຫ້ສັງເກດເບິ່ງເລີຍ. ອັນນີ້ແມ່ນອີງຕາມປະເທດໄທເນາະ ອັນນີ້ເຂົາເຈົ້າຈະໄລ່ເປັນອັດຕາເງິນບາດມາ. ໂຕນີ້ກິນໄຟ 13,258 ບາດຕໍ່ປີ ແພງກວ່າ 3,000 ກວ່າບາດຕໍ່ປີ ຖ້າເຮົາໃຊ້ໄລຍະຍາວ 3 ຄູນໄປເລີຍເນາະ. ໜຶ່ງແມ່ນລະບົບອິນເວີເຕີ ຄືພີ່ໆເນັ້ນແລ້ວເນາະວ່າປະຢັດໄຟໃນໄລຍະຍາວ. ສ່ວນໂຕລະບົບທຳມະດາ ລາຄາອາດຈະເຂົ້າເຖິງໄດ້ງ່າຍກວ່າ ແຕ່ເວລາລູກຄ້າຕ້ອງການເຊຟງົບໄລຍະຍາວອີ່ຫຼີນະ ພີ່ໆແນະນຳເປັນລະບົບອິນເວີເຕີເດີ.